ໃສ່ຫຼ້າໄດ້ບໍ່? ອັນນີ້ບໍ່ເພິ່ນເອົານະ ເພິ່ນບໍ່ຢ້ານເນາະ. ເດັກນ້ອຍບ້ານເຮົານີ້ຢ້ານ ປົກກະຕິບ້ານເຮົາເອີ້ນດ້ວງນອນຫັ້ນແຫຼະ ເອີ້ນບົ້ງ. ບໍ່ໄດ້ຂາຍກິນ ມັນບໍ່ຫຼາຍ. ຫຼາຍແຫຼະສ່ຳນີ້ນະ. ອໍ ໂຕຂົ້ວນີ້ກໍບ້ານແມ່ເຫຍື່ອຍເດ້ເນາະ. ອໍ ຢູ່ນຳນ້ອງພຸ້ນ. ບໍ່ຕ້ອງອາຍເດີ ເດີ FC ກໍຍ້ອງມາຫຼາຍແລ້ວວ່າ ມີນ້ຳໃຈແບບ ແມ່ນແຫຼະ ເປັນລ່າມໃຫ້ທາງບໍ່ດີນະ. ແຕ່ກໍໜ້າຊິເບິ່ງເຈົ້າຂອງຢູ່ລະວ່າ. ອໍ ໂຕ ພີ່ນ້ອງເນາະ ຊາວບ້ານເພິ່ນພາກັນມາເຮັດຫຍັງນີ້ ມັນຫຼາຍແທ້. ໂອ້ຍ ກະເຕາະກະຕາຄົນລະອັນ ຄົນລະອັນເລີຍເນາະ ນີ້ເນາະ. ເບິ່ງ ເບິ່ງ ພີ່ນ້ອງເນາະ ລະດູດ້ວງໄດ໋ ລະດູນີ້ເນາະ. ເບິ່ງເພິ່ນເກັບດ້ວງ ເພິ່ນເກັບແນວໃດ ພີ່ນ້ອງເນາະ. ເອົ້າ ເພາະວ່າຢູ່ນີ້ມັນມີປ່າຜັກຂີ້ເຫຼັກວ່າຊັ້ນຊະເນາະ ຕົ້ນຜັກຂີ້ເຫຼັກ ດ້ວງຊິກິນເປັນອາຫານ ພີ່ນ້ອງເນາະ. ເພິ່ນກໍເລີຍມາສູນລວມກັນຢູ່ບ່ອນນີ້ ເກັບໄປຫັ້ນແຫຼະ ພີ່ນ້ອງເນາະ. ເບິ່ງເນາະ ເຄີຍເຫັນແຕ່ວ່າສຸກ ຖ້າວ່າຍັງບໍ່ສຸກຊິເປັນແນວໃດ ພີ່ນ້ອງເນາະ. ພາປ້າລຸງ FC ໄປເບິ່ງ. ເອົ້າ ກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ. ຄົນລະໄມ້ຄົນລະມື ໂອ້ ທາງນັ້ນກໍໄດ້ ຮຶບ ໄດ້ຢູ່ບໍ່ແມ່ຕູ້? ອໍ ພີ່ຜູ້ເອື້ອຍເພິ່ນເສື້ອເຫຼືອງຄືຊິໄດ້ຫຼາຍຊ້ຳຫຍັງນີ້ ກໍໂປ້ງບໍ່ນີ້ຮະ? ໂອ້ໂຕ ນວດໆຢູ່ ພີ່ນ້ອງເນາະ. ໂອ້ຍ ລຸງຈັນເຫັນນີ້ຄືຊິຄັກ ພີ່ນ້ອງເນາະ. ເອີ ແມ່ນດ້ວງຫຼືແມ່ນບົ້ງລະ ພີ່ນ້ອງເນາະ. ນີ້ເດ້ ນີ້ເດ້ ນີ້ ອັນນີ້ ນີ້ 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 ດຸກດຸຍ ດຸກດຸຍຢູ່ ເປັນບົ້ງເລີຍ ພີ່ນ້ອງເນາະ. ເອີ ເພິ່ນມາເກັບເອົາຈັ່ງຊີ້ ນີ້ນະ ຫັ້ນນະ. ໂອ້ໂຫ ໃສ່ຫຼ້າໄດ້ບໍ່? ອັນນີ້ບໍ່ເພິ່ນເອົານະ ເພິ່ນບໍ່ຢ້ານເນາະ. ເດັກນ້ອຍບ້ານເຮົານີ້ຢ້ານ ປົກກະຕິບ້ານເຮົາເອີ້ນດ້ວງນອນຫັ້ນແຫຼະ ເອີ້ນບົ້ງ ພີ່ນ້ອງເນາະ. ໂອ້ ນີ້ໆ ບ່າວຍາວຢ້ານບໍ່ ບ່າວຍາວ? ແມ່ນຫຍັງຕິດມືເຈົ້ານີ້? ບໍ່ ບໍ່ຢ້ານບໍ່? ບໍ່ຢ້ານປານໃດ. ແຕ່ວ່າ ມັນກໍບົ້ງດີໆເດ້ເນາະ ບ່າວຍາວເນາະ. ເລື່ອງໃຫ້ຢ້ານນະບໍ່ຢ້ານ ແຕ່ວ່າ ເຈົ້າ ແຕ່ວ່າເຮົາຈັບດີໆ ມັນເຍືອງບໍ່? ຂົນລຸກແບບໜຶ່ງນະ. ໂດຍ ເພາະວ່າຢູ່ນີ້ຕົ້ນຂີ້ເຫຼັກມັນຫຼາຍກວ່າ ອັນນີ້ບໍ່ ອາຈານລາວທີ່ເຈົ້າວ່າເຈົ້າຢາກນະ? ແມ່ນໆ ຢາກກິນອັນນີ້ແຫຼະ ບ່າວເພິ່ນ. ໂອ້ຍ ສະບາຍດີ ສະບາຍດີເຈົ້າ. ໂອ້ ດຸຍໆ ໄວອີ່ຫຼີເນາະ ໄວກວ່າບົ້ງທຳມະດາ ຕົວນອນທຳມະດາ ມັນກໍຫຼາຍເດ້ພີ່ນ້ອງເນາະ. ເອີ ເພິ່ນມາເກັບ ເອີ ເພິ່ນໄປເຮັດແນວໃດກິນລະ? ເພິ່ນໄປເຮັດແນວໃດກິນ? ຮະ? ເພິ່ນໄປເຮັດແນວໃດກິນອັນນີ້ຮະ? ຂົ້ວ. ໂອ້ ຄົນບ້ານຂ້ອຍນີ້ສ່ຳເຈົ້ານີ້ຢ້ານເດ້ນີ້. ແມ່ນ. ມັນເປັນບົ້ງແມ່ນບໍ່ນີ້? ເຄີຍກິນຊິເປັນໂຕດັກແດ້ຫັ້ນແຫຼະ. ອໍ ຮະ? ມັນເປັນແນວໃດກັນເນາະ? ເອີ ເນາະ ບໍ່ເຄີຍກິນແບບນີ້ຮະ. ເອົ້າ ເອົາບໍ່? ເອົ້າ ເອີ ໂອ້ ດຽວເລີຍ ໂອ້ ລາວຫາກັນມາ ນີ້ຕົກເປະໂລດ. ເປັນບົ້ງຫັ້ນແຫຼະພີ່ນ້ອງ ເຂົາເອີ້ນ ບ້ານເຮົາເອີ້ນບົ້ງຫັ້ນແຫຼະເນາະ. ໃຊ່ລະ ເອົ້າ ເອົາ ລຸງທາງຝັ່ງໄທເຫັນນີ້ກໍຄືຊິພາກັນຢ້ານພີ່ນ້ອງເນາະ. ຂໍໂທດຂໍອະໄພ ເປັນວິຖີຊີວິດທາງຊາວບ້ານເພິ່ນ. ໝົດເນາະ ຍັງເດ້ທາງນະ ພໍ້ຍັງເດ້ເນາະ. ມາເກັບດົນບໍ່ນີ້? ເອີ ເພິ່ນກໍຕັ້ງບໍ່ຢ້ານເດ້ພີ່ນ້ອງເນາະ. ບ່າວຍາວ ຢາກໃຫ້ທາງລຸງຈັນເຂົ້າມາປ່ານີ້ເດ້ເນາະ. ອໍ ທາງຫຼັງເຈົ້າຜູ້ກຳປ້ຳຢູ່ພຸ້ນ ເຫັນບໍ່? ໂອ້ ຫຼາຍກະດອກພີ່ນ້ອງເນາະ. ຕັ້ງບົ້ງ ເອີຍ ດິ້ນແຮງແທ້ນີ້. ເອີ ແລ້ວເປັນລັກແລ້ນີ້ພີ່ນ້ອງ ລັກແລ້ ດັກແດ້ຕູ້ ບໍ່ແມ່ນລັກແລ້. ເອີ ຫຼາຍອີ່ຫຼີເດ້ພີ່ນ້ອງເນາະ. ອໍ ມັນເປັນດັກແດ້ຢູ່ໃນໃບຜັກຂີ້ເຫຼັກນີ້ເນາະຕູ້ເນາະ. ດຽວວ່າຊັ້ນຈັ່ງຊີ້ເດ້ ເຮົາບໍ່ເຄີຍເຫັນເດ້. ເຮົາເຫັນແຕ່ເປັນດັກແດ້ຕູ້. ໂອ້ຍ ຜູ້ນີ້ຍັງໄດ້ຫຼາຍ. ເຫັນລະ. ເຈົ້າເກັບແຕ່ຈັກໂມງນີ້ນະ? ເອົາຕື່ມໃຫ້. ໂອ້ ແຕ່ 2 ໂມງ. ພິລຶກອີ່ຫຼີນີ້ເນາະ. ເກັບຄູ່ມື້ບໍ່? ອັນນີ້ກໍຈັກໂມງນີ້? 3 ໂມງນີ້ 4 ໂມງນີ້. ເອົາໄປຂົ້ວຄືອັນຕັກກະແຕນນີ້ບໍ່ນ້ອງ? ໂພດໂພເນາະ ຫຼາຍຄັກອີ່ຫຼີນີ້ຮະ. ບາອັນທີ່ວ່າໃບຫ້ຽນໆນີ້ຄືຕົວດ້ວງ ຕົວໜອນແຫຼະພີ່ນ້ອງ ດ້ວງ ຕົວດ້ວງອະໄລກິນຕົວໜອນເນາະ ເພິ່ນເອີ້ນວ່າເປັນ ເອີ້ນວ່າດ້ວງ. ເມນູພິດສະດານພີ່ນ້ອງເນາະ. ອໍ ໂທ້ ຈານເອີຍ ຫຼາຍກະດອກອີ່ນີ້ເນາະ. ອັນນີ້ມັນຕົກມາແຕ່ນີ້ບໍ່ເພິ່ນ? ມັນຫ້ຽນມາເລີຍນີ້. ອໍ ໂຕ ມັນຕົກລົງມາເລີຍນີ້ ຕົກລົງມາ. ອັນໃບຫຼອດນີ້ຄືໂຕດ້ວງໂຕໜອນນີ້ແຫຼະພີ່ນ້ອງເນາະ ກິນນີ້. ໂຕທີ່ວ່າມັນເປັນແມງກະເບື້ອ ໂຕຂາຍບໍ່? ໂອ້ ຢາກກິນນະ. ຮະ? ຢາກກິນບໍ່? ເອີ ຄະແນນວ່າຢາກຂາຍຊິຊື້ນະ. ຢາກກິນ. ແນວມັນໄຕ່ອອກເບິດແລ້ວນີ້. ມັນບໍ່ຫຼາຍນີ້. ໂອ້ ຫຼາຍອີ່ຫຼີເນາະ ເພິ່ນມາຫາເບິດໝູ່ບ້ານໜຶ່ງບໍ່ຈັກອັນນີ້ເນາະ. ກວ່າໄດ້ບ້ານໜຶ່ງໄດ້ ກວ່າບ້ານໜຶ່ງບໍ່ນີ້? ຢູ່ບ້ານດົງ. ປາໂຕ ສາມ ສີ່ ຫ້າ ຫົກບ້ານ ຫຼາຍເລີຍເນາະ. ຊິຄ່ຳໜ້ອຍໜຶ່ງແຮ່ງຊິຫຼາຍຄັກ. ໂອ້ ລົດດ້າມໜຶ່ງເລີຍເນາະ. ເພາະວ່າຢູ່ບ່ອນນີ້ໃຊ້ໄດ້ຫຼາຍບໍ່ນ້ອງ? ໃຊ້ ເອີບ ນ້ອງນ້ອຍມັນໄດ້ບໍ່ຫຼາຍ ໂຕເພິ່ນບໍ່ສູງເນາະ ເລີຍເກັບສູງບໍ່ໄດ້ ເລີຍໄດ້ເກັບແຕ່ຕ່ຳໆ. ໂອ້ ເພິ່ນຜູ້ນີ້ຜູ້ຂາຍບັກພ້າວຕິນີ້ເນາະ. ໂອ້ ທຸກຢ່າງເລີຍເຈົ້າເນາະ. ເອີ ມື້ນີ້ມາຫາດ້ວງບໍ່ມື້ນີ້? ມື້ນີ້ເພິ່ນບໍ່ໄດ້ອັນໄປເລາະຂາຍບັກພ້າວເດ້ມື້ນີ້ຮະ. ມາແຕ່ຈັກໂມງນີ້ ບໍ່ໄດ້ຫຼາຍ. ຫວ່າງ 12 ໂມງນີ້ລະມາ. 12 ໂມງ. ເອົ້າ ສົມມຸດວ່າຂາຍ ເພິ່ນຊິຂາຍໄດ້ສ່ຳນີ້ນີ້ ມັນ ນີ້ບໍ່ໄດ້ຂາຍກິນ ມັນບໍ່ຫຼາຍ. ຫຼາຍແຫຼະສ່ຳນີ້ນະ. ອໍ ໂຕຂົ້ວນີ້ກໍບ້ານແມ່ເຫຍື່ອເດ້ເນາະ. ແບ່ງຂາຍ ມັນບໍ່ເທົ່າກັບ ເທົ່າກັບເລີຍ ງາມເດ້. ມັນຍັງບໍ່ໄດ້ເທົ່າກັບ ເທົ່າກັບງາມກວ່ານີ້ອີກ. ຫຼາຍອີ່ຫຼີພີ່ນ້ອງເນາະ. ເຊົ້າແລ້ວເຮົາກັບລະ ຫຼາຍລະ. ຕົ້ນຜັກຂີ້ເຫຼັກນີ້ກໍ ຄໍທົບລອງງ່ອງຢູ່ພີ່ນ້ອງເນາະ. ຊາວບ້ານເພິ່ນມາຫາຫຼາຍເດ້ ສາມ ສີ່ ຫ້າ ຫົກບ້ານແລ້ວອະ. ຢາກໃຫ້ລຸງຈັນມາພໍ້ເດ້ເນາະ ຮ້ອງແລ້ວນີ້ຮະ. ມີແຕ່ຄົນບໍ່ຢ້ານໂຄ້ງເທົ່ານັ້ນ. ໂອ້ໂຫ ຈັກຈະຜູ້ຈັກຈະຄົນພີ່ນ້ອງເນາະ ຫຼາຍໝູ່ບ້ານເພິ່ນມາລວມກັນນີ້ເນາະ. ເອີ ຜູ້ນັ້ນ ຜູ້ນັ້ນຂຶ້ນປີນຢູ່ຕົ້ນໄມ້ພີ່ນ້ອງເນາະ. ໂອ້ ເຫັນບໍ່ພີ່ນ້ອງ ບໍ່ໄດ້ ປີນນີ້ ປີນຂຶ້ນຢູ່ເທິງເລີຍ. ຜູ້ອັນເພິ່ນຍັງຂຶ້ນນະເດ້ອາຈານ ຜູ້ຢູ່ຕົ້ນນະ ຜູ້ເພິ່ນຂຶ້ນເລີຍນະ. ໄດ້ເຈີອັນ ເຈີລ່າມບໍ່? ໄດ້ວ່າຍາ ເອີ ລ່າມໃສນະ? ອັນລ່າມເບົາລີບໍ່ນີ້? ພີ່ນ້ອງເຈົ້າບໍ່? ໂດຍ ຮູ້ຈັກຢູ່ລາວ ແຕ່ບໍ່ແມ່ນພີ່ນ້ອງ. ເປັນຈັ່ງໃດ ຄອບຄົວເພິ່ນລຳບາກບໍ່? ລຳບາກແຮງ. ລາວນະ ເຂົ້າຊິກິນກໍບໍ່ມີ ເພາະວ່າເບົາລີໄດ້ຊ່ວຍເຫຼືອມື້ນັ້ນນະສອງເປົາ. ໃຊ້ຄອບຄົວ ນ້ອງກັບເບົາລີນະໄປມື້ນັ້ນ. ຄອບຄົວນີ້ ໂດຍ ໂດຍ. ເອົ້າ ເພິ່ນໄດ້ຊ່ອຍເຂົ້າທັງສອງເປົາພຸ້ນບໍ່? ໂດຍ. ເປົານ້ອຍຫຼືເປົາໃຫຍ່? ເປົານ້ອຍ ເປົາ 10 ໂລຫັ້ນແຫຼະ. ອໍ ໂອ້ ໄດ້ກິນຫຼາຍມື້ຢູ່ 10 ໂລ. ສົມມຸດນີ້ ສົມມຸດເດີ ບໍ່ແມ່ນ ບ້ານຫຼັງນີ້ເນາະ ບໍ່ແມ່ນມາສົມມຸດແຫຼະ. ແມ່ນນະ. ສົມມຸດວ່າມື້ອື່ນອ້າຍໃຫ້ເຈົ້າພາໄປນີ້ ເຈົ້າພາໄປ ພາອ້າຍໄປໄດ້ບໍ່? ດຽວອ້າຍອັນລ້ຽງເຂົ້າຕົ້ມເຂົ້າໜົມ ລ້ຽງເຂົ້າລ້ຽງເຝີກໍໄດ້. ໄດ້. ໄດ້ເນາະ. ໃຫ້ນ້ອງໄປເປັນລ່າມໃຫ້ບໍ່ ບ່າວຍາວ? ແມ່ນ. ອໍ ເພາະວ່າ ອໍ ເຂດອັນທີ່ບ່າວລີເຂົ້າໄປຫັ້ນເນາະ. ເພາະວ່າອ້າຍມີອັນທາງພະອາຈານທາງໄທເພິ່ນຝາກເງິນມາ. ຫ້ຊື້ເຂົ້າໄປໃຫ້ສອງກະສອບໃຫຍ່. ໂອ້ ຄັກແລ້ວ. ແຕ່ອ້າຍບໍ່ຮູ້ວ່າເຮືອນຊານເພິ່ນຢູ່ໃສຫັ້ນນະ ອ້າຍເລີຍວ່າຢາກໃຫ້ເຈົ້າໄປເປັນລ່າມໃຫ້ອ້າຍແດ່ຫັ້ນນະ. ຮູ້ຢູ່ເຮືອນ ແຕ່ວ່າເພິ່ນຊິເວົ້າພາສາເຮົາບໍ່ຄ່ອຍໄດ້ປານໃດ. ໂດຍ ຖືກແລ້ວທີ່ມີລາວ ແມ່ນ ເຮົາ ທີ່ວ່າມີເພິ່ນ ນ້ອງເພິ່ນໄປນຳນະ ເວົ້າພາສາລາວບໍ່ໄດ້. ໂດຍ ຄັນວ່າເບົາລີຄືກັນ ຕອນໄປນະ ເບົາລີໃຫ້ນ້ອງເປັນລ່າມນະ ພໍດີວ່າເບົາລີບໍ່ເຂົ້າໃຈພາສາລາວ ເພາະວ່າໃຫ້ນ້ອງນະແປໃຫ້. ໂດຍ ເພາະວ່າຖ້າເຮົາເຂົ້າໄປໝູ່ບ້ານອັນນັ້ນນະ ເຂົາເຈົ້າເວົ້າລາວບໍ່ໄດ້ເລີຍ. ແມ່ນແລ້ວ. ເຄີຍເຂົ້າໄປແລ້ວໄປຖາມເຂົາເຈົ້າແລ້ວ ໂອ້ຍ ເຂົາເຈົ້າປົບເອົາຊ້ຳບາດນີ້. ໂດຍ. ເດີພີ່ນ້ອງ ອັນນີ້ບໍ່ແມ່ນຖາມ 14 15 ອັນນີ້ມາ ອ້າຍມາດີເດີ. ອ້າຍບໍ່ແມ່ນວ່າອ້າຍມາອັນຖ່າຍ 14 15 ເດ້ ມາຖາມນ້ອງເພິ່ນນີ້ແຫຼະ. ນ້ອງ ອ້າຍມາເຫັນເພິ່ນເກັບບົ້ງ ນ້ອງເພິ່ນຢູ່ບ້ານໃດນະ? ເຫັນເຈົ້າ ອ້າຍຈື່ໄດ້ໃນຄລິບແຫຼະ. ແລ້ວອ້າຍບໍ່ຮູ້ວ່າອັນຢູ່ບ້ານນັ້ນຢູ່ໃສດຽວນີ້. ບ້ານໃດ? ບ້ານຕານາງທີ່ຄລິບນີ້. ຢູ່ໃນພຸ້ນແຫຼະ ທາງບ້ານສະແລນຫັ້ນແຫຼະ. ເຂົ້າໄປເລິກເຕີບ. ໂດຍ. ຈ້າງ 100,000 ພາໄປໄດ້ບໍ່? ໄປເປັນລ່າມໃຫ້ເນາະ. ໄດ້ ບໍ່ເປັນຫຍັງ. ນ້ອງ ເອົາ ນ້ອງຊື່ແນວໃດນ້ອງ ຂໍອະນຸຍາດເຈົ້າ. ຊື່ເກ. ນ້ອງເກ. ເກ. ອໍ ນ້ອງເກ. ໂດຍ. ມີແຕ່ວ່າອາດຊິໂທຫາມື້ອື່ນເດີ. ໂດຍ. ເຈົ້າພາອ້າຍໄປເລີຍ. ພໍດີທາງບ່າວຍາວເພິ່ນຢາກໄດ້ລ່າມພີ່ນ້ອງເນາະ ພໍດີບັງເອີນອີ່ຫຼີເນາະ ມື້ນີ້ມາພໍ້ນ້ອງເພິ່ນຢູ່ນີ້. ໂດຍ. ເວົ້າງ່າຍໆ ຄືບ່າວຍາວຕ້ອງການໂຕລາວຢູ່ແລ້ວນະ. ໂດຍ. ແຕ່ວ່າບໍ່ຮູ້ວ່າເຮືອນນ້ອງເພິ່ນຢູ່ໃສບໍ່? ແມ່ນ. ໂດຍ ກໍເລີຍມາພໍ້ຢູ່ປ່າຂີ້ເຫຼັກພີ່ນ້ອງເນາະ ມາເກັບ ເພິ່ນເອີ້ນໂຕຫຍັງນ້ອງ ເພິ່ນເກັບມື້ກີ້ນີ້ນະ? ບົ້ງ. ອໍ ບົ້ງ. ຖ້າແບບເຂົາເອີ້ນນະ ດັກແດ້. ໂອ້ ດັກແດ້. ໂດຍ ເປັນໂຕນອນນັ້ນແຫຼະພີ່ນ້ອງເນາະ. ເພາະວ່າຕອນມັນຍັງບໍ່ເປັນດັກແດ້ ມັນກໍເປັນບົ້ງກ່ອນເນາະ. ໂດຍ. ພໍເຂົ້າເບົ້າເຂົ້າຫຍັງແລ້ວກໍເປັນດັກແດ້ບັດນີ້ເນາະ. ແມ່ນ ມັນຊິກາຍ ຕອນມັນບໍ່ໄດ້ເປັນດັກແດ້ນີ້ ມັນເປັນກະເບື້ອ. ໂອ້ ໂຕມັນກະເບື້ອສີເຫຼືອງຫັ້ນ. ແມ່ນບໍ່? ແມ່ນແລ້ວ. ໂດຍ. ໂທດເດີ ນ້ອງມີຄອບຄົວແລ້ວບໍ່? ຍັງ. ໂອເຄ ໂອເຄ ຢ້ານວ່າໄປ ຢ້ານວ່າ ວ່າໄປນຳເຮົາແລ້ວ ຢ້ານວ່າອັນເພິ່ນຊິຜິດຄອບຄົວເພິ່ນ. ໂດຍ. ບໍ່ຄັກປານໃດ. ກໍຖາມເບິ່ງຄັກແນ່ກ່ອນນັ້ນແຫຼະພີ່ນ້ອງເນາະ. ອັນນີ້ກໍຖາມດ້ວຍຄວາມເຕັມໃຈເຈົ້າຊື່ໆ ເຈົ້າໄປໄດ້ບໍ່? ໄດ້. ໄດ້ຢູ່ເນາະ. ໂດຍ. ບ້ານນ້ອງຢູ່ໃສຫັ້ນເນາະ? ຢູ່ບ້ານພະລ່ອງນອກນີ້ແຫຼະ. ອໍ ພະລ່ອງນອກ. ອໍ ທາງເຂົ້າເລີຍແມ່ນບໍ່? ໂດຍ. ເອົາ ຊາວບ້ານເພິ່ນມາເກັບຢູ່ນີ້ ເພາະວ່າປ່າຜັກຂີ້ເຫຼັກຢູ່ນີ້ມັນຫຼາຍບໍ່ນ້ອງ? ບໍ່ແມ່ນ ເພາະວ່າບົ້ງມັນເກີດຢູ່ນີ້ ເພາະວ່າມັນເປັນຢູ່ນີ້ ມັນເລີ່ມເປັນຢູ່ນີ້ເດ້. ໂດຍ. ຄັນວ່າມັນເລີ່ມເປັນຢູ່ບ້ານນ້ອງ ນ້ອງກໍເກັບຢູ່ບ້ານນ້ອງຫັ້ນແຫຼະ. ມັນເລີ່ມຕົ້ນແລກໆເລີຍເປັນຢູ່ນີ້ເນາະ. ໂດຍ. ໂອ້ ແລ້ວກໍຈັ່ງໄປບ່ອນອື່ນອີກບາດນີ້ເນາະ. ໂດຍ. ເວົ້າງ່າຍໆຊະ ຄືຢູ່ນີ້ເປັນຈຸດກຳເນີດແລກໆເລີຍວ່າຊັ້ນຊະພີ່ນ້ອງເນາະ. ທຸກປີເລີຍ. ໂອ້ ເພາະວ່າແຖວນີ້ມີປ່າຂີ້ເຫຼັກຫຼາຍພີ່ນ້ອງເນາະ ມາແລ້ວວ່າຕົກໃຈນີ້ພີ່ນ້ອງເນາະ ຫຼາຍກະດະກະດໍອີ່ຫຼີເດ້. ເກັບຄືກັນ. ເກັບຢູ່ນຳໃຜໃນໃຈ? ຢູ່ນຳນ້ອງຫັ້ນແຫຼະ. ອໍ ຢູ່ນຳນ້ອງ. ຫຼາຍຊ້ຳ. ບໍ່ຕ້ອງອາຍເດີລ່ະເດີ FC ກໍຍ້ອງມາຫຼາຍແລ້ວວ່າ ມີນ້ຳໃຈແບບວ່າ ແມ່ນແຫຼະ ເປັນລ່າມໃຫ້ທາງບໍ່ດີນະ. ເຈົ້າກໍໜ້າຊິເບິ່ງເຈົ້າຂອງຢູ່ແລ້ວວ່າໃນຄລິບ ເບິ່ງຢູ່ບໍ່? ເບິ່ງຢູ່. ອັນ ຮູ້ຈັກອ້າຍຢູ່ບໍ່? ບໍ່ຮູ້ຊ້ຳ. ໃນທີມງານຮູ້ໃຜແດ່? ອ້າຍກະທີມງານອ້າຍລີຄືກັນບໍ່? ອັນດຽວກັນເນາະ. ແຕ່ນ້ອງຍັງບໍ່ຮູ້ ເພາະວ່າຄັນນ້ອງໄດ້ຮູ້ແລ້ວນ້ອງຊິເບິ່ງຢູທູບວ່າຊ່ອງຜູ້ນີ້ຊ່ອງຜູ້ນັ້ນ ແລ້ວກໍຮູ້. ເຈົ້າໜ້າຊິຮູ້ບ່າວຊຽງເນາະ. ບ່າວຊຽງ ໂດຍ ຮູ້. ແຕ່ບໍ່ດີ ອັນ ລາວຈັກ ຈາກບ່າວຊຽງ ບ່າວຊຽງຫັ້ນແຫຼະ ບໍ່ດີກໍໄດ້ ພີ່ນ້ອງເອີຍເນາະ. ຄື ເພາະວ່າບ່າວຊຽງຫັ້ນແນະນຳໃຫ້ບ່າວລີ ໃຫ້ນ້ອງເປັນລ່າມໃຫ້ບ່າວລີ ເພາະວ່າເຮືອນຢູ່ເທິງນະ ບ້ານພະລ່ອງນອກນະ ເປັນເຮືອນນ້ອຍໆຜູ້ໜຶ່ງຫັ້ນແຫຼະ ຢູ່ນະ ສາມແມ່ລູກຫັ້ນແຫຼະ ຜົວລາວ. ນ້ອງແນະນຳໄປກໍໄດ້ ຖ້າມີຄອບຄົວໃດທີ່ເພິ່ນລຳບາກ ແລ້ວກໍຕ້ອງການຄວາມຊ່ວຍເຫຼືອນະ ອ້າຍກໍຊ່ອຍໄດ້ສ່ຳທີ່ຊ່ອຍຫັ້ນແຫຼະເນາະ. ອັນໃຊ້ມັນຄືບໍ່ພໍ ເຈົ້າບໍ່ດີ ດີໄມ່ພໍ. ໂດຍ ຕົວນີ້ຫັ້ນແຫຼະ. ບໍ່ໃຫ້ນ້ອງຮັບ ນ້ອງຍັງບໍ່ໄດ້ຮັບ. ນ້ອງເພິ່ນຮັບກ່ອນ ຈັ່ງຍົກໂປ້ກໍໄດ້. ບໍ່ໄດ້ເດ້ຕອນ ຈັກໜ້ອຍກ່ອນ. ຕ້ອງຮັບກ່ອນ. ໂອ້ ຕ້ອງຮັບໄດ໋ ຖ້າແຍກຍ້າຍກັນແລ້ວ ແລ້ວລະບາດນີ້ ບໍ່ເຫັນກັນໄດ້. ມີແຕ່ຊິໄດ້ໄປນຳຫາຢູ່ໃນໝູ່ບ້ານລາວແຫຼະເນາະ. ແຕ່ກໍຊິບໍ່ຍາກດອກ ເພາະວ່າຢູ່ແຖວໃກ້ໆເດ້. ໂດຍ ທາງຜ່ານໄປພໍດີເດ້. ໂດຍ. ລົງໄປໃນອັນທາງເຂົ້າຕາດສະແລນນະ ແຕ່ວ່າບ້ານນ້ອງແມ່ນບໍ່? ເຈົ້າຢູ່ໃສ? ຢູ່ນຳນ້ອງພຸ້ນນະ. ໃສ ໃສນ້ອງ? ເສື້ອສີມ່ວງໆບໍ່? ໂດຍ ແມ່ນແລ້ວ. ຜູ້ຢູ່ໃນຕົ້ນໄມ້ບໍ່? ພຸ້ນ ພຸ້ນ. ພາອ້າຍໄປເກັບເບິ່ງບົ້ງພຸ້ນນະ. ຢ້ານບົ້ງ ບ່າວຍາວຢ້ານບົ້ງ ເຂົາຢາກໄປເກັບບົ້ງ. ຜູ້ຍິງ ເກັ່ງເນາະຜູ້ຍິງ. ບ້ານເຮົາສ່ຳນີ້ນີ້ເຫັນບົ້ງນີ້ ໄຫ້ໄປແລ້ວພີ່ນ້ອງເນາະ. ບໍ່ໄດ້ຢ້ານເດ້ເນາະ. ບ່າວໄລໂຕງົວຍັງຢ້ານ. ບ່າວໄລເພິ່ນຍັງຢ້ານຢູ່ບໍ່? ບ່າວໄລຢ້ານບົ້ງ ບ່າວໄລນະ. ໂອ້ຍ ລຸງຂ້ອຍກໍຍັງຢ້ານບົ້ງເນາະ ລຸງຈັນນະ. ເຫັນນີ້ດີ້ນເລີຍນີ້. ຄືບ່າວຍາວເດີ ອັນນີ້ຄືວ່າບ່າວນ້ອຍ ຈັນລາວ. ບ່າວລາວສະຕູດິໂອ ບ່າວເພິ່ງ. ພິມເຂົ້າໄປໂລດ ເຫັນໂລດ. ເອົາກັນກັບເລີຍເນາະ ໄດ້ຫຼາຍ. ພີ່ນ້ອງເອີຍເນາະ ແຕ່ລະຄົນ ຈົນໂຕນເນາະ ເອົາກະສອບລາວ ໄປຫາຢູ່ຫາກິນນີ້ຊິກໍເປັນຕາມ່ວນຢູ່ດອກເນາະ. ໄປແລ້ວ. ພໍຂົ້ວແລ້ວບໍ່? ພໍຂົ້ວແລ້ວບໍ່? ເອົ້າ ເກີບເຫ່ຍບໍ່ຫັ້ນ? ບໍ່ແມ່ນເນາະ. ພີ່ນ້ອງເນາະ. ອອກມາພໍ້ນ້ອງເກເນາະ. ນ້ອງເກ ຫຼືນ້ອງເກຮະ? ນ້ອງເກ. ນ້ອງເກເນາະ. ໂອ້ຍ ຢູ່ໃນໝວກລາວກໍມີພຸ້ນ. ເອື້ອຍ ມັນຢູ່ໃນໝວກນະ ໝວກເຈົ້ານະ. ໃສ່ຢູ່ໃນໝວກເຈົ້າ ຮຶບ ຖອຍຫຼັງອີກ ຖອຍຫຼັງອີກໜ້ອຍໜຶ່ງ ຮຶບ. ໃສ່ອັນຂອງນ້ອງ ອັນນີ້ ໃນແຂນກໍມີນັ້ນ. ໂອ້ ຫຼາຍອີ່ຫຼີນີ້ເນາະ. ປົກກ້ອງບໍ່? ໂອ້ ເນາະ ເອື້ອຍເພິ່ນຖືຜ້າເນາະ. ໃສນ້ອງເຈົ້າລະ? ໃສ່ ພໍດີວ່າລະອາຍກ້ອງ ບໍ່ກ້າເຂົ້າກ້ອງ. ໂອ້ຍເນາະ ຄືເອື້ອຍ. ເອື້ອຍເກັ່ງ ເອື້ອຍກໍປົບຢູ່. ເພິ່ນເລີ່ມມາເກັບແຕ່ຈັກໂມງນີ້ນ້ອງເກ? ຫາກະປະມານ 1 ໂມງຫັ້ນແຫຼະ. ມາເກັບແຕ່ເຊົ້າບໍ່ໄດ້ບໍ່? ມັນທັນອອກມາບໍ່? ແຕ່ເຊົ້າກໍໄດ້ ແຕ່ວ່າຍັງເຮັດວຽກ. ຄືນ້ອງເພິ່ນວ່າງວຽກ ເພິ່ນກໍອອກມາເກັບ ວ່າຊັ້ນຊະ. ຫຼາຍອີ່ຫຼີເນາະ ຈົນຕື່ນເນາະ. ກັບບຸນເນາະ ມ່ວນອີ່ຫຼີເນາະ. ມ່ວນແຮງບຸນອີກ. ຕາດີເດ້ ຂ້ອຍກໍດຽວເບິ່ງນ້ອງເພິ່ນ ນ້ອງເພິ່ນຫຼົບປັບໆໆ ເລີຍຈະ ຄືຮອດບຸນອີກ. ບ່າວຍາວ ບ່າວຍາວພໍ້ໃຜວະ? ຂະໜາດລາວປິດໝວກປິດຫຍັງຄັກແນ່ເນາະ. ອຸດສ່າປິດຕາໃຫ້ແນ່. ພໍ້ລາວເຊີຍເນາະ. ຍັງບໍ່ຈື່. ບໍ່ຕ້ອງຢ້ານດອກ ມາດີ ມາດີລະ. ຂ້ອຍມາດີ ຂ້ອຍບໍ່ໄດ້ອັນນັ້ນເນາະ. ໄປໆຊະ. ເນາະ ໜ້າແຕ່ລະຄົນເນາະ ສ່ຳວ່າພີ່ຊ່າງເນາະ ລາວກໍຢ້ານໄດ້ເບາະ. ໄປ ມີແຕ່ວ່າມື້ອື່ນພີ່ນ້ອງເນາະ ລໍເບິ່ງນຳກັນອີກເນາະ. ມື້ອື່ນເນາະນ້ອງເດີ ມື້ອື່ນພໍ້ກັນ ອ້າຍຊິທັກຫາເດີ ອ້າຍໄປບ້ານຕານາຍເດີ ດຽວຊິໃຫ້ລ້ຽງເຝີຖ້ວຍໜຶ່ງເນາະ. ນີ້ໆ ນ້ອງເກ ເອົາບຸນນຳກັນເດີນ້ອງເດີ. ໂດຍ ນ້ອງກະເຮັດບຸນຄືກັນຫັ້ນແຫຼະ. ໂອເຄ ໂອເຄເນາະ ກໍມີທັງພະອາຈານເພິ່ນຝາກເງິນມາໃຫ້ອ້າຍຊື້ເຂົ້າສານສອບໃຫຍ່. ຢູ່ບ້ານອໍຮໍນະ ອ້າຍເບິ່ງຢູ່ບໍ່ຄລິບໂຕນັ້ນນະ ຜູ້ຊາຍຄົນໜຶ່ງນະຕາບອດ. ອໍ ຢູ່ໃນອັນຕົ້ນໄມ້ ຕົງຂ້າມກັບຕົ້ນໄມ້ໃຫຍ່ຫັ້ນບໍ່? ຂ້າງໜອງສະຫັ້ນບໍ່? ມື້ອື່ນຈັ່ງວ່າກັນ. ໂດຍ ໂດຍ. ສະບາຍດີເດີນ້ອງ. ໂດຍ. ໂດຍ ໂດຍ ສະບາຍດີ ສະບາຍດີເນາະ. ມື້ອື່ນຈັ່ງວ່າກັນໃໝ່ພີ່ນ້ອງ. ນີ້ ມື້ອື່ນຈັ່ງວ່າກັນ. ເອົາເນາະ ທາງເຮົາກໍຊິຂໍຕົວລ່ຳລາກ່ອນພີ່ນ້ອງເນາະ ພົບກັນຄລິບໜ້າເດີເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ສະບາຍດີເຈົ້າ ໄປໆ. ຄຶກຄື້ນຂະໜາດພີ່ນ້ອງເນາະ ວິຖີຊີວິດຊາວບ້ານເພິ່ນມາເກັບຕົວໜອນ ຫຼືວ່າຕົວບົ້ງບ້ານເຮົາເອີ້ນເນາະ ດັກແດ້ແຫຼະ. ຈາກທີ່ເປັນຕົວບົ້ງຊີ້ກໍຊິເປັນດັກແດ້ພີ່ນ້ອງເນາະ. ຖ້າວ່າເປັນດັກແດ້ບ້ານເຮົາກໍກິນຄືກັນພີ່ນ້ອງເນາະ ກໍສາຍພັນດຽວກັນ. ເປັນດັກແດ້ຫໍ່ໃນໃບນີ້ແຫຼະ ກະເອົາສັ່ນລົງມາ ມັນຊິຕິດໃບໄມ້ເລີຍຫັ້ນນະພີ່ນ້ອງເນາະ. ເອົາ ເວົ້າກັນຫຼາຍຢ່າກັນຫ່າງໄປແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດທຸກຜູ້ທຸກຄົນທີ່ເຂົ້າມາຮັບມາຊົມ ຫົວເຊໂປນພີ່ນ້ອງ. ແລ້ວຄລິບນີ້ໄປແລ້ວພີ່ນ້ອງເນາະ ຢູ່ດີມີແຮງເບິດທຸກຄົນທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ໄປແລ້ວ ສະບາຍດີເຈົ້າ.